ຍັງເດືອນໜ້າບາດນີ້. ແມ່ນ ຍັງເດືອນໜ້າ ມີແຕ່ໃບຊື້ຂາຍເອື້ອຍຊິຖືໄວ້ກ່ອນ ມີແຕ່ວ່າຈ່າຍງວດສຸດທ້າຍແຫຼະ ເອື້ອຍເອົາໃບຊື້ຂາຍໃຫ້ພ້ອມໃບຕາດິນເລີຍ. ໂອ້ ສະແດງວ່າໄວເດ້ນີ້ເນາະ. ແມ່ນ ເພາະວ່າເອື້ອຍກໍເລັ່ງໃບຕາດິນນະ ຢາກໃຫ້ມັນທັນ. ຂໍບ່າວພາມີອີກເທື່ອເດີພີ່ນ້ອງເອີຍ ເອົາມາໄວ້ອີ່ຫຼ້າຄຳແພງ ແກງໜໍ່ໄມ້ມາໃຫ້ສ່ຽວເພິ່ນພີ່ນ້ອງເອີຍ. ສະບາຍດີ ສະບາຍດີ. ໃຊ້ເບິ່ງດູລະ ແກງໜໍ່ໄມ້ຢູ່ເຮືອນສາວແຫຼມ ປະ ໄປໃຫ້ນ້ອງນາງເພິ່ນພີ່ນ້ອງເອີຍ. ພໍດີບ່າວພາມີຊື້ແນວຢູ່ແນວກິນມາໃຫ້ເຖົ້າອຸດຕະມະເນາະ ໃຫ້ລາວຕົ້ມເຂົ້າປຽກພີ່ນ້ອງເອີຍ. ອໍ ເອົາ ເຈົ້າມາແຕ່ໃສແມ່? ມາແຕ່ໄປປ່າເຂົ້າຫ້ອງນ້ຳ. ເອົາ ຈູງຍ່າໄປອີ່ຫຼ້າ ເຂົ້າໄປຮົ່ມພຸ້ນໄປ. ມາແຕ່ຫ້ອງນ້ຳ ມາແຕ່ປ່າ. ໂດຍ. ໂອ້ຍ ກະບາບກະເບາະພີ່ນ້ອງເອີຍ ຫາກະມາແຕ່ໂຮງໝໍ ຍ່າງເຂົ້າໄປປ່າໄປຖ່າຍ ລະວັງເປັນວິນເປັນລົມໃນປ່າໄດ໋ເນາະ. ໂດຍຫຼ້າ ສະບາຍດີເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ຄອກໄກ່ເຮົາກະແດດ ບ່າວພາມີກະຢ້ານວູບພີ່ນ້ອງເອີຍ ກະເອົາໃຫ້ມັນຮົ່ມກ່ອນຈັ່ງຊ່ອຍລາວ. ເອົາ ຄ່ອຍໆເນາະ. ໂທ້ ໄຄແນ່ບໍ່ແມ່? ໄຄແນ່. ກິນຢາແລ້ວບໍ່? ກິນ. ກິນແລ້ວເຂົ້າຫະ? ກິນແລ້ວ. ໄດ້ຫຍັງກິນຫະ? ອັນນີ້ຊື້ໝາກໄມ້ໃຫ້ນັ້ນລະເນາະ. ໂດຍ ໝາກກ້ຽງ ພໍດີວ່າພໍ່ເນາະ ຜູ້ອັນເພິ່ນຊ່ອຍມາຫັ້ນແຫຼະ ອີ່ຫຼ້າເອີຍ. ອັນນີ້ແຊ່ກິນ ເຮົາວ່າເຈົ້າຄືຊິບໍ່ມີເນາະແມ່ເນາະ. ບໍ່ມີແລ້ວ ບໍ່ມີ. ແຊ່ກິນແທນນ້ຳ ເພາະວ່າອີ່ຫຍັງ ໄຂ້ ກິນ ເປັນໄຂ້ແລ້ວຕ້ອງແຊ່ກິນນ້ຳອັນນີ້ ກິນແທນນ້ຳ ແກ້ເມື່ອຍນຳເນາະ. ມືເຈົ້າຄືເຫຼືອງແທ້ແມ່ ປິ່ນມາເບິ່ງດູຫາ. ເຫຼືອງ. ຈ່ອຍກໍຈ່ອຍ. ຈັກມື້ທີ່ວ່າແບບກິນເຂົ້າບໍ່ເຕັມອີ່ມນີ້ ສອງບໍ່? ບະ ສີ່ມື້. ສີ່ມື້ ບໍ່ໄດ້ກິນເຂົ້າ. ທີ່ວ່າລົງແຮງໆນີ້ ລົງແຮງໆນີ້ ລຸກບໍ່ໄດ້ນີ້ສອງມື້ເນາະ. ສອງມື້ລຸກບໍ່ໄດ້ນະ. ອັນແຊ່ໃສ່ນ້ຳລູກເດີ ໃຫ້ຍ່າເດີ ກິນແທນນ້ຳ ໂອລະລິດໂອລະໂຊນບໍ. ອັນນີ້ໝາກໄມ້ຜ່າໃຫ້ລາວກິນເດີນາງ. ອັນນີ້ນົມພີ່ນ້ອງເອີຍ. ໂອ້ ຂອບໃຈເດີ. ອັນນີ້ລາຕີເບິ່ງອອກນີ້ລະ ຊີ້ນເດີລະເດີ ກັບກະດູກ. ອ້າຍບໍ່ໄດ້ຊື້ຜັກເດ້ ເພາະວ່າອັນທີ່ເຈົ້າກໍມີພໍໃສ່ຢູ່. ກະດູກແຫຼະ ຄ່ຳໆຈັກໜ່ອຍແລ້ວຈະຕົ້ມໃສ່ເຂົ້າເດີ. ໂດຍ. ເຂົ້າຫາລ້າງກ່ອນແລ້ວກໍຕົ້ມໃສ່ເນາະລາຕີເນາະ. ໂດຍ. ຕົ້ມເປັນເຂົ້າຕົ້ມກໍໄດ້ໃຫ້ລາວກິນ. ກະດູກກັບຊີ້ນ ຢ່າງລະໂລ. ສ່ຽວເຈົ້າແກງໜໍ່ໄມ້ມາໃຫ້ ພາກັນກິນແກງໜໍ່ໄມ້ວ່າ. ໂດຍ. ໄຄແນ່ແລ້ວ ກໍມີແຕ່ວ່າກິນຢາຕາມທີ່ອັນໝໍເພິ່ນແນະນຳມາ. ໂດຍ. ຫາກຮ້ອນພີ່ນ້ອງເອີຍ. ປ້າ ຮ້ອນນະ. ຮ້ອນເຫື່ອໄຫຼໄຂ້ຍ້ອຍເນາະ. ຄືເຫັນບໍ່ແຊນເພິ່ນເຂົ້າມາບໍ່ອີ່ຫຼ້າ? ໂດຍ ເພິ່ນເຂົ້າມາມອບເຂົ້າ. ໂອ້ ແລ້ວກໍນົມ ແລ້ວກໍໄຂ່. ໂດຍ ໂດຍ. ເອົາ ບຸນຄ້ຳນຳຊູເນາະ. ຜູ້ໃຫຍ່ທາງໃດຫັ້ນລະ? ທາງຝຣັ່ງເສດ. ໂອ້ ໂດຍ ໂດຍ. ແມ່ບໍ່? ແມ່ໃຈດີບໍ່? ໜ້າຈະແມ່ ນ້ອງບໍ່ຈື່. ບຸນຄ້ຳນຳຊູເນາະພີ່ນ້ອງເນາະ ທີ່ວ່າຊ່ອຍເຫຼືອເພິ່ນເຂົ້າມາ. ແມ່ນບໍ່? ຝຣັ່ງເສດ ແມ່ນ. ແມ່ບົວວັນບໍ່? ໂອ້ ໂດຍ ໂດຍ. ອັນຊີ້ນໝູນີ້ເຮົາບໍ່ມີຕູ້ເຢັນເນາະລະເນາະ ບໍ່ມີ. ແລ້ວກະອັນ ມີແຕ່ວ່າເຈົ້າເຮັດເປັນຕອນນ້ອຍໆ ເຮັດແລ້ວຄືເຮົາຊິຕາກຫັ້ນນະ ແລ້ວກະເອືອບໝັກໄວ້ ແລ້ວກະຕາກ. ອັນນີ້ໝາກໄມ້ ໝາກກ້ຽງ ແກະໃຫ້ແມ່ຍ່າກິນແດ່ລູກ. ແກະ ແກະໃຫ້ແມ່ນະ. ຄົນທີ່ວ່າດຸໝັ່ນຂະຫຍັນເນາະພີ່ນ້ອງເນາະ. ຫັ້ນແຫຼະ ຄືເຮົາວ່າຫັ້ນແຫຼະແມ່ເອີຍ. ແມ່ນ. ອັນໃດທີ່ວ່າເຮົາເຮັດບໍ່ໄດ້ນ້ອງລາຕີເນາະ ເຮັດໜັກເກີນໄປມັນກໍບໍ່ດີ ເພາະວ່າຕອນນີ້ກະດູກແມ່ແບບສັນຫຼັງ ແບບວ່າມັນທັບເສັ້ນຫັ້ນນະ. ແລ້ວກໍບໍ່ຕ້ອງເຮັດໜັກ ບັດນີ້ກໍພັກຜ່ອນໃຫ້ຫຼາຍໆ. ຜູ້ໜຸ່ມມັນເຮັດບໍ່ໄດ້ເນາະ ເຮັດໄດ້ ໂດຍ ເກີນໄປກໍແນວນີ້. ບໍ່ວ່າແຕ່ຜູ້ເຖົ້ານ້ອງນາງຄືກັນ ບໍ່ຫັກໂຫມເຈົ້າຂອງເກີນໄປ. ໂດຍ. ພໍດີອ້າຍກໍຖ້າອັນ ຖ້າເມຍບໍ່ໂຊມາ. ໂດຍ. ມື້ນີ້ນະ ອ້າຍຊິມາຈ່າຍຄ່າດິນໃຫ້ເຈົ້າ ທີ່ວ່າເຮົາຜ່ອນເພິ່ນຫັ້ນແຫຼະ. ໂອ້ ອັນໃບໂຕເພິ່ນໃຫ້ນ້ອງໄປເຊັນພໍ່ບ້ານ ນ້ອງກໍຍັງບໍ່ໄດ້ເອົາໄປໃຫ້. ແມ່ນບໍ່? ໂດຍ. ພໍດີເພິ່ນມາເນາະ. ໃຫ້ ພ້ອມກັນເລີຍ. ໂດຍ ໂດຍ. ມາຈັ່ງເອົາໃຫ້ພ້ອມກັນ. ພໍດີວ່າຄົບກຳນົດເນາະ. ໂດຍ. ແມ່ຜູ້ເພິ່ນຊ່ອຍມາຫັ້ນແຫຼະ. ໂດຍ. ແມ່ຜູ້ຊ່ອຍເຈົ້າມາເລື່ອງທີ່ເລື່ອງທາງ ເປັນແມ່ບຸນທະວີເດີ. ໂດຍ. ແມ່ບຸນທະວີຜູ້ທີ່ເພິ່ນເຄີຍຊ່ອຍເຫຼືອອ້າຍນີ້ແຫຼະຜ່ານມາ. ໂດຍ. ແລະເພິ່ນກໍຍັງຮັກແພງອ້າຍ ແລະກໍເພິ່ນຢາກຜ່ານອ້າຍຫັ້ນນະ. ໂດຍ. ເພິ່ນຊ່ອຍເຫຼືອມາຈ່າຍຄ່າທີ່ຄ່າທາງໃຫ້ເຈົ້າ. ໂດຍ. ໂດຍ. ເພິ່ນກໍຝາກມາ 20,000. ໂດຍ. ເຮົາຈ່າຍຮອບນີ້ 20,000 ກໍຍັງເຫຼືອບາດໜ້າກໍ 25,000. ໂດຍ. ເນາະ ພໍດີເບິດບາດນີ້. ໂດຍ. ລວມທັງໝົດກໍ 85,000 ພີ່ນ້ອງເອີຍ ເພາະວ່າເຮົາຈ່າຍແຕ່ກ່ອນ 40,000. ໂດຍ. 40,000 ຖ້ວນ. ມີແຕ່ແຊ່ອັນນີ້ໃຫ້ເພິ່ນກິນ. ໂດຍ. ເພາະວ່າເພິ່ນຫາກໍກິນເຂົ້າຫວ່າງໜຶ່ງແລ້ວ ມີແຕ່ຈັກໜ້ອຍເພິ່ນໄດ້ແຊ່. ກິນຫຼາຍເຕີບຢູ່ບໍ່ແມ່? ໜ້ອຍໜຶ່ງຄືເກົ່າ. ກິນໜ້ອຍໜຶ່ງ. ເກົ່າ. ຕົ້ມເຂົ້າປຽກສົດກິນຮ້ອນໆ ບັດບັນຍາກາດກໍຮ້ອນພີ່ນ້ອງເອີຍ. ໂດຍ. ກໍຮ້ອນແດ່ ອາກາດຮ້ອນແດ່ ຕື່ມມັນຮ້ອນນີ້ແຫຼະ. ແມ່ນ ມັນພັດລົມພັດບໍ່ມີໄຟ ຄືເຮົາຮູ້ແຫຼະພີ່ນ້ອງເອີຍເນາະ. ໂດຍ. ຍາກໃຫ້ເຈັບປ່ວຍນີ້ກໍຟືນໄຟກາງຄ່ຳກາງຄືນ. ໄຟກໍບໍ່ມີ. ລົມກໍບໍ່ມີ. ມີແຕ່ວ່າກາງຄ່ຳກາງຄືນເນາະ ສົມມຸດວ່າໄຂ້ບໍ່ ອີຫຍັງບໍ່ ກະມີແຕ່ວ່າໃຫ້ແມ່ແຫຼມຫັ້ນໂທຫາ. ໂດຍ. ເນາະ ຄົນບ້ານໃກ້ເຮືອນຄຽງກໍໄປຫາກັນເນາະລາຕີເນາະ. ໂດຍ. ແບບຄືເປັນໄຂ້ແຮງບໍ່ ກາງຄ່ຳກາງຄືນ ຈຸເຈົ້າບໍ່ຢູ່ເດີ ແຕ່ສີ່ຄົນ ຈຸເຈົ້ານີ້ຕ້ອງໂທເດີ. ໂດຍ. ຢ່າງເຊັ່ນກໍໄປຫາສາວແຫຼມເພິ່ນນີ້ບໍ່ ຝົນມຸກ. ໂດຍ. ຕ້ອງໂທເອີ້ນຄົນຫັ້ນນະ. ໂດຍ. ເບິ່ງເພິ່ນກໍຄືຊິເມື່ອຍຢູ່ພີ່ນ້ອງເອີຍ. ເມື່ອຍ ຊິທົດໆເນາະ. ໄປປ່າລະວັງໄດ໋ເນາະ ຍ່າງໄປປ່າໄປເຂົ້າຫ້ອງນ້ຳກໍໄປນຳ ນ້ອງນາງຫັ້ນແຫຼະໄປນຳ. ໄປຄົນດຽວ ເພິ່ນໄປຖ່າຍໜັກ. ໄປນີ້ເປັນແປນນີ້ດອກ ບ່ອນເພິ່ນດຸດນີ້. ໂດຍ. ເຮົາພັດຍັງບໍ່ເປັນຫຍັງໜັກໜາເນາະ ກໍອາຍແລ້ວວ່າເນາະ. ກາງເວັນຊ້ຳ. ຊ່າງກໍວ່າວັນທິດອີ່ຫຼ້າເອີຍ. ມື້ຄືນນີ້ຂ້ອຍກໍແຊັດນຳເພິ່ນຕັ້ງແຕ່ 4 ໂມງເຊົ້າ ເພິ່ນວ່າພໍດີເມຍເພິ່ນອອກກຳອອກໄພເພິ່ນວ່າ. ໂດຍ. ໄດ້ລູກນ້ອຍ ແລ້ວກໍວັນທິດເພິ່ນວ່າຊິມາໃຫ້ ຫ້ອງນ້ຳມັນກໍສຳຄັນ ແລະອີກຢ່າງເຈົ້າເປັນແມ່ຍ່າຍແມ່ຍິງ ບາງເທື່ອໄປປ່າກາງຄ່ຳກາງຄືນເນາະ ຄົນໃຜຊິຮູ້ເນາະ. ໂດຍ. ຢູ່ໃນປ່າໃນດົງ ບັດເຮົາຊິເຂົ້າໃນເປັນແປນກໍບໍ່ກ້າໄດ໋ ຄັນບໍ່ເຂົ້າປ່າໄປຂຸດເນາະ. ໂດຍ. ອີກຢ່າງພັດຫຼາຍປີໄປເມືອໜ້າພີ່ນ້ອງເອີຍ ຮັກ ໃຜຊິໃຫ້ເຂົ້າໂລເລເລເນາະ ດິນເພິ່ນ. ໂດຍ. ມີແຕ່ວ່າອັນ ຄືເຮົາເຫັນ FC ເຮົາອ່ານຄອມເມັນນະ ເພິ່ນກໍວ່າບໍ່ໃຫ້ເຮັດໜັກຫຼາຍ. ໂດຍ. ພັກຜ່ອນ ຄືແບບ ເວົ້າງ່າຍໆ ກໍເຮົາແບບຂາດອັນສານອາຫານຫັ້ນນະແມ່. ໂດຍ. ກິນອາຫານບໍ່ຄົບຫ້າໝູ່ເນາະ. ແລ້ວກໍສ່ວນຫຼາຍພວກທີ່ກ່ຽວກັບເລືອດນີ້ຕ້ອງກິນຜັກໃບຂຽວເພິ່ນວ່າ. ໂດຍ. ກິນນ້ຳຫຼາຍໆ ກິນນ້ຳໄດ້ແລ້ວແມ່ນດີຄົນເຮົານະ. ອີກຢ່າງນີ້ເຮົາເຮັດວຽກເມື່ອຍ ຢ່າງເຊັ່ນຄືອ້າຍເນາະ ຄືອັນພາເຈົ້າໄປຫາໝໍມື້ເວັນນີ້ນະ ຍັງຢາກວູບນັ່ງໃນຕັ່ງພີ່ນ້ອງ ເຫັນບໍ່ ມື້ນີ້ບໍ່ໄດ້ເຮັດວຽກຊ່ອຍລາວຫະ. ໂດຍ. ນ້ອງນາງກໍຄືກັນ ເຮັດວຽກຕ້ອງໃສ່ກຸບໃສ່ໝວກແຂນຍາວ. ໂດຍ. ຄັນຍ່າງໄປມັນກໍຍັງຢາກວິງໄປໂລດ ຢາກມືດໜ້າເຂົາໂລດ. ໂດຍ ໂດຍ. ຍັງເປັນນຳເລືອດເນາະ. ເລືອດ ເພາະວ່າເພິ່ນກໍເຫຼືອງຢູ່ພີ່ນ້ອງເອີຍ. ເບິ່ງໄມ້ດູແມ່ ມືເຈົ້ານະ ເອົາຍື່ນມາໃຫ້ເຮົາດູ ຫັ້ນເດ ມັນກໍເຫຼືອງເນາະ ຫັ້ນນະ ຫັ້ນເດ ອັນນີ້ ມັນເຫຼືອງ ມັນຈາງເລືອດ. ເລືອດຫັ້ນດຳເນາະແມ່ເນາະ. ດຳ. ບໍ່ແບບອັນ ບໍ່ໄດ້ດຳປານໃດໃດ. ດຳ. ຄັນບໍ່ດຳເລີຍເລືອດຈາງ ມັນກໍເຮັດໃຫ້ເຮົາເມື່ອຍໄດ້ ທີ່ວ່າເລືອດຈາງຫະ. ເລືອດຈະບໍ່ໄດ້ດຳ. ເພິ່ນຈັ່ງບອກວ່າໃຫ້ກິນແບບພວກອາຫານແດງໆ ແດ່ ແບບຊີ້ນງົວ ບຳລຸງເລືອດ. ແມ່ນ. ເອົາຊີ້ນງົວມາຕົ້ມມາອີ່ຫຍັງນີ້ກິນນີ້ນະ ທຳມະດາຫັ້ນແຫຼະ. ເຮົາພັດເຖິງໆ ຈັ່ງກິນເທື່ອໜຶ່ງເນາະ ນ້ອງຫຼ້າເນາະ. ເຫັນບໍ່ ເດັກນ້ອຍນີ້ພີ່ນ້ອງ 5-6 ປີແລ້ວກໍຍັງນ້ອຍໆຢູ່ ເພາະວ່າເຮົາບໍ່ໄດ້ສູ່ກິນເນາະຫຼ້າເນາະ. ນ້ອຍນີ້ແຮງຈ່ອຍ. ເດືອນໜຶ່ງກໍບໍ່ໄດ້ກິນເທື່ອໜຶ່ງ ຊີ້ນ. ໂດຍ. ໂລໜຶ່ງບໍ່ແມ່ນຊິຖືກ ມັນແສນປາຍ. ແສນປາຍໂລໜຶ່ງ. ຊີ້ນງົວ. ໂດຍ. ບໍ່ໄດ້ຖືກໃດ. ງົວກໍແພງ ຂະໜາດໝູກໍຍັງ 90 ປາຍແລ້ວພີ່ນ້ອງເອີຍ 90 ແສນໜຶ່ງ ມັນກໍແພງ. ລ້າງກ່ອນ ເອົາມີດ ເອົາມີດໄປລ້າງໄດ້ບໍ່? ໄດ້. ພໍໄດ້ນັ່ງຢູ່ນີ້ພີ່ນ້ອງເນາະ. ໂດຍ. ຢູ່ເທິງກໍຮ້ອນ. ນັ່ງຢູ່ນີ້ ຄັນແລງຄັນແດດສ່ອງ ແດດຮ້ອນ ຄັນ 8-9 ໂມງນີ້ເຢັນຢູ່ເນາະນາງເນາະ. 8-9 ໂມງນີ້ເຢັນລົມ ໆ. ຄັນຕຽງນີ້ສອງອັນຊື່ໆໄດ໋ພີ່ນ້ອງ ຈັ່ງກວ້າງແດ່ ຄັນວ່າອັນດຽວນີ້ແຮງໂຮມ. ແມ່ນ. ອັນນີ້ຍັງວ່າພໍໄດ້ຢູ່. ນີ້ແຫຼະ ເປັນເຈັບເປັນໄຂ້ເນາະ ພີ່ນ້ອງເອີຍ. ໂດຍ ວ່າແນວໃດ ຄິດເຫັນອ້າຍກໍໄດ້ ມາຄິດເຫັນເບິ່ງສະພາບກໍບໍ່ຕ່າງຫຍັງກັບນ້ອງນາງ ຊຸມຂ້ອຍກໍໄດ້. ໂດຍ ສອງອ້າຍນ້ອງຄືເຈົ້າເຫັນນີ້ແຫຼະນີ້ ຄືມາພີ້ເບິດສອງນີ້ ຄັນບໍ່ຕອນຄ່ຳຕອນບ່າຍກະເມືອຈອບເພິ່ນຫັ້ນນະ. ໂດຍ ໂອ້ ປະລາວຢູ່ຜູ້ດຽວ. ແມ່ນ ເທື່ອຂ້ອຍກໍເມືອຈອບຕອນທ່ຽງ ລາຕີເມືອຈອບ ຊື້ແນວຢູ່ແນວກິນເມືອ ແລ້ວກະມາ. ໂດຍ ເຈັບເປັນໄຂ້ກະຊິແລ່ນ ແລ່ນຫັ້ນແລ່ນນີ້ສອງຄົນ ຊຸມຂ້ອຍກະ. ໂດຍ ບັດນີ້ມາຫາຊຸມເຈົ້າກະຄິດເຫັນຫັ້ນນະ ເພາະວ່າຊີວິດມັນກະບໍ່ໄດ້ຕ່າງຫຍັງກັນ. ໂດຍ ຊີວິດຄືກັນພີ່ນ້ອງເອີຍ ຄົນເຮົາ ເສັ້ນບາງໆເນາະ. ໂດຍ ບໍ່ຊ້ຳຮອດເສັ້ນດ້າຍເສັ້ນຜົມຍັງໃຫຍ່ແຫຼະພີ່ນ້ອງເອີຍ. ແລະຄົນເຮົາບໍ່ຊ່ອຍບໍ່ເບິ່ງແຍງກັນຍາມນີ້ ກໍບໍ່ຮູ້ວ່າຊິເບິ່ງຍາມໃດເນາະ. ໂດຍ ຫຼາຍທ່ານຫັ້ນແຫຼະ ອ້າຍມາຖ່າຍເຈົ້າ ບ່າວພາມີໄປຫານ້ອງນາງນີ້ ຖ່າຍຄລິບໄຮ້ສາລະວ່າ ແຕ່ລະມື້ບໍ່ໄດ້ມີຫຍັງວ່າ ເຫັນແຕ່ຕອກໄມ້ພັນຟືນວ່າ ເຮັດຫັ້ນເຮັດນີ້ເນາະ ບໍ່ໄປຕາມກະແສບ້ານເມືອງເພິ່ນວ່າ ບໍ່ເຮັດຄືໝູ່ ແບບບໍ່ພັດທະນາການເຮັດຄລິບຫັ້ນນະ. ໂດຍ ກະຢ່າເນາະ ເພາະວ່າເຖິງວ່າອ້າຍບໍ່ມີຫຍັງຊ່ອຍຄືອ້າຍວ່າຫັ້ນແຫຼະ ແຕ່ຢ່າງໜ້ອຍເນາະ ເຮົາກໍຍັງມີນ້ຳໃຈພີ່ນ້ອງ. ໂດຍ ກະແມ່ນຢູ່ວ່າຖ່າຍຄລິບນ້ອງນາງຄລິບໜຶ່ງພີ່ນ້ອງເນາະ ຢາກໃຫ້ພີ່ນ້ອງ ບາງເທື່ອມັນບໍ່ໄດ້ຮອດສອງສາມຫຼຽນຊ້ຳລະ ຫຼຽນໜຶ່ງກໍໄດ້ 30 ກວ່າບາດເນາະ. ແຕ່ວ່າຖາມວ່າເປັນຫຍັງຄືເຮັດ ກະເຮັດ ເພາະວ່າເຮົາກະຖືກຊ່ອຍເຫຼືອມາ. ໂດຍ ແລະກະອ້າຍຄິດວ່າຫຼາຍຄົນກະ ອ້າຍຄິດວ່າອ້າຍເຮັດດີທີ່ສຸດແລ້ວເນາະ. ໂດຍ ທີ່ວ່າຊ່ອຍເຫຼືອເຈົ້າ ແລະກະຫຼາຍໆຄົນທີ່ອ້າຍຊ່ອຍມາກະຕັ້ງກ້ອງ ແລະກະຖ່າຍຄລິບ ເປີດຄລິບໃຫ້ຄລິບບັນຍາຍເອງຫັ້ນນະ ຄືບາງເທື່ອກ້ອງຢູ່ບ່ອນໜຶ່ງ ຄົນຢູ່ບ່ອນໜຶ່ງ. ໂດຍ ເນາະ ກະເຮັດໄປ. ໂດຍ ແຕ່ເຮົາກໍບໍ່ໄດ້ຍ້ອງວ່າເຮົາດີຫັ້ນນະ ແຕ່ວ່າຢາກໃຫ້ທຸກຄົນ ແລະກະທຸກທ່ານເພິ່ນຕັດສິນເຮົາ. ໂດຍ ເຮົາຊິຍ້ອງຕົວເອງເຮົາບໍ່ໄດ້ເດ້ເນາະ. ບໍ່ໄດ້ ເຮົາຕ້ອງໃຫ້ຄົນອື່ນເບິ່ງເຮົາວ່າເຮົາເປັນແນວໃດຫັ້ນນະພີ່ນ້ອງ. ໂດຍ ແຕ່ກະເຮົາກະຍັງເກັ່ງ ເຮົາກະຊ່ອຍສຸດເຫື່ອສຸດແຮງ ເຖິງຂັ້ນວ່າຖືເຄື່ອງຖືຂອງມາອາບນ້ຳ ພີ່ນ້ອງເອີຍ ແຕ່ລະມື້ ຄືຄອກໄກ່ເຈົ້າບັດນີ້ຫັ້ນນະ. ໂດຍ ຄັນຊິເອົາມາກໍຄືຮູ້ພີ່ນ້ອງ ຍົວໆຢູ່ໄກ່ກໍໄດ້. ບັດນີ້ຄອກໄກ່ເຮົາມັນກວ້າງເນາະແມ່ເນາະ ເອົາມາເຮົາອ້ອມໜ້າງອ້ອມຫຍັງໃຫ້ມັນ ເຮົາປ່ອຍມັນຢູ່ໃນຫັ້ນກໍໄດ້ແມ່ນບໍ່? ໄດ້ ມັນຢູ່ເປັນໂຊນເລີຍເດ້ ມັນກວ້າງ. ມານີ້ຄັນປ່ອຍມັນກໍຂຶ້ນມາເບິດແລ້ວນຳ. ໂດຍ ຂີ່ຊິເບິດແລ້ວນະ. ອັນຄືເຮັດຊ້າແທ້ຫັ້ນເນາະ ຄອກໄກ່ກໍໄດ້ວ່າພາມີແຕ່ລະມື້ເຮັດຫຼິ້ນຢູ່ ເພາະວ່າ ມັນກະແດດ ເຮົາກໍບໍ່ແມ່ນຊ່າງພີ່ນ້ອງເອີຍ ເຈົ້າຊິວ່າຈັ່ງໃດ ມີແຕ່ສະໝັກຫຼິ້ນ. ຄັນວ່ານັກຮ້ອງກໍນັກຮ້ອງສະໝັກຫຼິ້ນເນາະ ຝົນເນາະ ເນາະ ມຸກ. ໂດຍ ບໍ່ແມ່ນມືອາຊີບພີ່ນ້ອງເອີຍ ເວົ້າແລ້ວກໍໄດ້ ຫາກຢາກຊ່ອຍເຮັດຈັ່ງໃດຊັ້ນເດ. ວ່າພາມີກໍທຸກຢູ່ລຳບາກ ເຮັດຖ່ານເຮັດໄມ້ ແຕ່ວ່າບໍ່ເຄີຍເຮັດແບບນີ້ນະ ບໍ່ເຄີຍເຮັດເຮືອນເຮັດຊານ ພໍຢູ່ກໍເຮັດໄປ ຢ່າງໜ້ອຍເຮົາກໍຍັງມີນ້ຳໃຈຫັ້ນແຫຼະພີ່ນ້ອງເອີຍ. ຫາກອ້າຍກະ ເອົ້າ ສູ້ໄປເນາະ ເພິ່ນຊິວ່າແນວໃດກະຢ່າ. ເຮົາກະເຊື່ອໝັ້ນວ່າເຮົາເຮັດໃນສິ່ງທີ່ເຮົາມັກ ແລ້ວກະພໍ. ກະມັນຈະບໍ່ມີສາລະແຫຼະພີ່ນ້ອງເອີຍ ເຮົາຖ່າຍແຕ່ລະມື້ກະ ເພາະວ່າເຮົາກະເຮັດວຽກ ມັນກະບໍ່ມີກະແສຫັ້ນແຫຼະ. ແມ່ນ ສ່ວນຫຼາຍຄົນເຂົາມັກເບິ່ງແບບຊ່ວງແບບມາແຮງ. ໂດຍ ຊ່ວງທີ່ມາແຮງກ່ອນ. ແມ່ນ ແລ້ວເຂົາກໍເບິ່ງອັນແບບເຮັດວຽກເຮັດງານ ເຂົາກໍບໍ່ມັກເບິ່ງປານໃດດອກ. ໂດຍ ເຂົາກໍວ່າມັນໄຮ້ສາລະ ເຂົາບໍ່ເບິ່ງ ເຂົາກໍປິດຖິ້ມເລີຍ ປິດເນາະ. ໂດຍ ຢ່າແລ້ວວ່າ ເຮົາກໍເຮັດສ່ຳເຮົາແຫຼະນ້ອງເອີຍ. ຢ່າແລ້ວມັນກະ ເຫັນບໍ່ ຊ່ອຍແມ່ຈ້ອຍກະເປັນສອງສາມເດືອນແມ່ເອີຍ ເຮົາໄປຢູ່ເຮືອນແມ່ຈ້ອຍຜູ້ມາຫາເຈົ້າຫັ້ນແຫຼະ. ກະສູ້ໄປຈົນເຮືອນເພິ່ນແລ້ວ ເຮົາກໍໄດ້ ເພາະວ່າເຮົາມີງານເດ້ ເຮົານະບໍ່ຫາຈຳເປັນວ່າວິວຂຶ້ນດອກ ບໍ່ຫາຈຳເປັນວ່າມີກະແສຫຼືບໍ່ມີ ເຮົາກໍໄປ. ໂດຍ ຂໍແຕ່ຜູ້ໃຫຍ່ຜ່ານເຮົາ ແລ້ວກໍເພິ່ນໄວ້ວາງໃຈເຮົາ. ໂດຍ ເຮົາກໍໄປ. ຖາມຫາແມ່ວ່າຍ່າໄປໃສ? ແມ່ດາ. ໃຜຫັ້ນລະ? ແມ່ດາຖາມຫາຫັ້ນ. ແມ່ດາ. ໂອ້ ກັບແມ່ຈ້ອຍ ແມ່ຈ້ອຍມາຢ້ຽມບໍ່? ໂດຍ ຫັ້ນແຫຼະເນາະ ຄົນເຮົາກໍຄິດເຫັນ ເພິ່ນກໍຄິດເຫັນວ່າເພິ່ນກໍເຄີຍລຳບາກຄືກັບເຖົ້າມະເນາະ ແລ້ວກໍເຫັນວ່າພາມີມາຖ່າຍນ້ອງນາງ ແລ້ວກໍຢາກມາຖາມຂ່າວເບິ່ງວ່າເປັນແນວໃດ ຊີ້ແຫຼະພີ່ນ້ອງເອີຍ ຄົນເຮົາ ຂະໜາດເພິ່ນຢູ່ເມກາເນາະ ເປັນຄົນລາວເຮົາ ຫຼືວ່າພີ່ນ້ອງຝັ່ງໄທ ເພິ່ນກໍຍັງມີນ້ຳໃຈຊ່ອຍ. ເພິ່ນແຮງຢູ່ໄກ. ເຮົາເປັນຄົນລາວຢູ່ໃກ້ໆກັນ ເຮົາແຮງຊ່ອຍກັນແຫຼະພີ່ນ້ອງເອີຍ. ແນວຄິດວ່າພາມີບໍ່ຂໍຫຍັງ ຂໍແຕ່ວ່າເພິ່ນເບິ່ງໂຄສະນາໃຫ້ ແລ້ວກະ ເພິ່ນໃຫ້ກຳລັງໃຈນີ້ແມ່ນດີໃຈ ອ່ານແລ້ວກະຍິ້ມ ແຕ່ມາເຫັນຄອມເມັນລົບໆນີ້ກໍຢາກອັນນັ້ນແດ່ໄດ໋ພີ່ນ້ອງເອີຍ. ໂດຍ ເອົາ ປາດໃຫ້ຍ່າກິນ ໂລໜຶ່ງບໍ່? ອັນນີ້ໂລປາຍ ອາລາຕີຊື້ມາໃຫ້. ພໍ່ຜູ້ເພິ່ນອັນໄປກວດມື້ເຊົ້ານີ້ແຫຼະ. ເພິ່ນວ່າຄັນໄປຫານ້ອງນາງກໍຊື້ແນວຢູ່ແນວກິນໄປໃຫ້ເພິ່ນແດ່ ວ່າເຮັດແຕ່ລະມື້ເຫັນແຕ່ກິນທອດເຂົ້າ ເພິ່ນວ່າ ໄປຊື້ມາໃຫ້. ເອົາ ດຽວຖ້າເມຍບ່າວໂຊມາກ່ອນພີ່ນ້ອງເອີຍເນາະ. ໂດຍ ດຽວຊິຈ່າຍເງິນຄ່າທີ່ໃຫ້ເພິ່ນ. ເພິ່ນມາແລ້ວ ສະບາຍດີເດີສາວເດີ. ໂດຍ ສະບາຍດີ. ເມຍບ່າວໂຊພີ່ນ້ອງເອີຍ ໄປຫາຢູ່ເຮືອນເກົ່າພຸ້ນບໍ່ກີ້ນີ້? ແມ່ນໆ ໄປຫາຢູ່ເຮືອນເກົ່າ ບໍ່ເຫັນ. ໂອ້ ບໍ່ຮູ້ວ່າຍ້າຍມາເລີຍ ເອົາໃບອັນນັ້ນມາໃຫ້. ໂດຍ ຕົວຂອງເຮົານະ ເຮົາໃຫ້ເຈົ້າແລ້ວເນາະມື້ນັ້ນ. ແມ່ນໆ ມັນເຂົ້າກັນກ້ອງ. ໂດຍ ເພາະວ່າເອກະສານເອື້ອຍຍື່ນແລ້ວ ມີແຕ່ວ່າ ໂດຍ ໂດຍ ຖ້າດັດແກ້ຂອງນ້ອງເພິ່ນລະ ເພາະວ່າ ໂອ້ ມັນບໍ່ທັນເດ້ ເອື້ອຍກໍພາກຍື່ນ ຢ້ານບໍ່ທັນຄືກັນ. ໂດຍ ໂດຍ ອັນຕອນທີ່ວ່າໃໝ່ນີ້ກໍຍັງຊິດຸດຢູ່ບໍ່? ບາງເທື່ອ FC ເພິ່ນຖ້າຊື້ຢູ່ເດ້ນີ້ຮະ. ໂອ້ ອັນນີ້ກໍວ່າຊິດຸດຢູ່ ແຕ່ວ່າມັນຍັງເວົ້າກັນບໍ່ແລ້ວຫັ້ນນະ ມັນກໍເລີຍຍັງບໍ່ໄດ້ ອັນຍັງຊິບອກກັນຢູ່ເນາະ. ດຽວ ແມ່ນໆ ບາງເທື່ອໃຜຢາກຊື້ພີ່ນ້ອງເອີຍ. ມັນອັນຍັງຫຼາຍຢູ່ ແຕ່ວ່າເຮົາຍັງບໍ່ໄດ້ພາວຂາຍຫັ້ນນະ. ໂດຍ ໂດຍ ອັນມັນກໍຄືວ່າຫັ້ນແຫຼະ ມັນດິນມັນເປັນຫຍັງໆ ໂດຍ ໂດຍ ງາມກ່ອນຫັ້ນນະ. ໂດຍ ຫຼາຍຄົນກໍຖາມຢູ່ເນາະ. ແມ່ນໆ ໂອ້ ຫຼາຍຄົນໂທຖາມຢູ່ ກໍບໍ່ເລີຍບໍ່ໄດ້ວ່າແນວໃດ. ເອົາຫຼືບໍ່ ຫຼືບໍ່ ເອົາຕົວນີ້ເລີຍກໍໄດ້ ເອົາແບບນີ້ເລີຍກໍໄດ້ ເອົາທາງຫຼັງນີ້ກໍໄດ້. ໂດຍ ສາມ ສອງ ວັນທີ 4 ເດືອນ 4. ວັນທີ 4 ເດືອນ 4 2025 ເນາະ ຈ່າຍມື້ນີ້ 20,000. ຈ່າຍໄປ 20,000. ໂອເຄ ໂດຍ ເອົາລະ ດຽວນັບເບິ່ງກ່ອນ. ໃບຊື້ຂາຍເອື້ອຍຍັງຊິບໍ່ໄດ້ໃຫ້ເຈົ້າເດີ ເພາະວ່າງວດ ຖ້າງວດສຸດທ້າຍແລ້ວຈະໃບຊື້ຂາຍໃຫ້ເລີຍ. ໂດຍ ໂດຍ ກໍບໍ່ປານໃດດອກ ເພາະວ່າໃບຕາດິນ ບັດນີ້ຍັງ 25,000 ເນາະ. ແມ່ນ ໂດຍ ຄົບບໍ່ນາງ? ດຽວໃຫ້ເພິ່ນນັບເບິ່ງກ່ອນ. ສອງ ສີ່ ຫ້າ ຫົກ ເຈັດ ແປດ ຄ່າຂອງໝາມາເດືອນສີ່ບໍ່ອອກ. ໜຶ່ງ ສອງ ສາມ ສີ່ ຫ້າ ຄົບເນາະ. ໂດຍ ຍັງເດືອນໜ້າບາດນີ້. ແມ່ນ ຍັງເດືອນໜ້າ ມີແຕ່ໃບຊື້ຂາຍເອື້ອຍຊິຖືໄວ້ກ່ອນ ມີແຕ່ວ່າຈ່າຍງວດສຸດທ້າຍແຫຼະ ເອື້ອຍເອົາໃບຊື້ຂາຍໃຫ້ພ້ອມໃບຕາດິນເລີຍ. ໂອ້ ສະແດງວ່າໄວເດ້ນີ້ເນາະ. ແມ່ນ ເພາະວ່າເອື້ອຍກໍເລັ່ງໃບຕາດິນນະ ຢາກໃຫ້ມັນທັນ ເພາະວ່າຊ່ວງນີ້ກໍມາເລັ່ງໃສ່ກັບຄຸນຊິມຫັ້ນເດ້. ໂດຍ ໂດຍ ໂອ້ ເລີຍວ່າເຮັດໃບຕາດິນ ຖ້າວ່າເຮົາຈ່າຍບັດໜ້ານີ້ເພິ່ນວ່າໄດ້ໃບຕາດິນພ້ອມ. ໂດຍ ຂອບໃຈຫຼາຍໆເດີ. ໂດຍ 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 ເອື້ອຍເອົາແລ້ວ. ໂດຍ ໂດຍ ແຄ່ນີ້ດອກ ຜົວບໍ່ມາເມຍກໍເກັ່ງຢູ່. ໂດຍ ມາກັບຜົວລາວກໍຊີ້ໃຫ້ເມຍລາວຢູ່. ບໍ່ ສ່ວນຫຼາຍນະ ອັນນີ້ເອກະສານນະ ຊິເປັນເຮົາເປັນຜູ້ເຮັດ ມີແຕ່ເພິ່ນນັ້ນນຳແຂກ ເພິ່ນຊິລົງແທກດອກແທກດິນແລ້ວ. ໂດຍ ໂດຍ ມັນແດດມັນຮ້ອນ ບໍ່ສູ້. ໂດຍ ໂດຍ ເອົາ ຂອບໃຈຫຼາຍໆ. ໂດຍ ໂດຍ ອີ່ຫຼ້າມາ ມາຂຶ້ນນັ່ງພີ້ນະ ບ່າວຊິໃຫ້ຂອບບຸນຂອບຄຸນຜູ້ໃຫຍ່ເພິ່ນກ່ອນ. ມັນຮ້ອນເນາະນາງເນາະ. ໂດຍ ຮ້ອນແຮງ. ພີ່ນ້ອງເອີຍ ຫຍັບໄປຫຍັບ ແມ່ຫຍັບມາພີ້ໜ້ອຍໜຶ່ງ ຫຼືວ່າອີ່ແມ່ນອນກໍໄດ້ ຖ້າວ່າເມື່ອຍແຮງກໍໃຫ້ນ້ອງ ນັ່ງ. ນອນໂລດແມ່ ເພາະຢ້ານຈະເປັນວິນ ນອນພັກກໍໄດ້. ເນາະ ອີ່ແມ່ນັ່ງຢູ່ຫັ້ນກໍໄດ້ເນາະ. ໂດຍ ນັ່ງງາມໆເດີນ້ຳຝົນເດີ. ເນາະຫຼານເນາະ ສຸດທ້າຍນີ້ ບ່າວພາມີ ຫຍັບມາພີ້ຝົນໜ້ອຍໜຶ່ງລູກ ໃຫ້ມັນງາມໆຄືກັນ. ມື້ນີ້ເນາະ ເວົ້າທີ່ວ່າອ້າຍຊື້ແນວຢູ່ແນວກິນມາກ່ອນເນາະ. ໂດຍ ແນວຢູ່ແນວກິນ ໝາກໄມ້ ໃຫ້ເປັນເງິນຂອງພໍ່ເດີ ພໍ່ໃຈດີຢູ່ຕ່າງປະເທດ. ໂດຍ ຜູ້ເພິ່ນໃຫ້ອ້າຍພາເຈົ້າໄປຫາ ພາຍ່າໄປຫາໝໍເຊົ້ານີ້. ໂດຍ ແລະ ນ້າບ່າວກໍຊື້ນົມ ຊື້ແນວຢູ່ແນວກິນມາໃຫ້. ໂດຍ ແລະເງິນ 20,000 ນີ້ເນາະ ເປັນເງິນຂອງແມ່ບຸນທະວີເດີ. ໂດຍ ແມ່ເພິ່ນທີ່ວ່າເພິ່ນເຮັດເຮືອນເຮັດຫຍັງໃຫ້ເຈົ້າ ຊື້ທີ່ຊື້ທາງລວມທັງໝົດເນາະ. ໂດຍ ເປັນເງິນຂອງແມ່ບຸນທະວີ. ໂດຍ ແມ່ໃຈດີທ່ານນີ້ ຄືແມ່ບຸນທະວີ ເພິ່ນເຄີຍຊ່ວຍເຫຼືອອ້າຍຜ່ານມາ. ໂດຍ ທີ່ວ່າມີອ້າຍພາມີມື້ນີ້ ບ່ອນຢູ່ບ່ອນເຊົາເຮືອນຊານອ້າຍກໍພໍ່ແມ່ບຸນທະວີເພິ່ນ. ໂດຍ ແລ້ວເພິ່ນກໍເຫັນອ້າຍ ແລ້ວເພິ່ນກໍຢາກໃຫ້ອ້າຍເປັນສະພານບຸນໃຫ້ເພິ່ນ. ໂດຍ ມື້ນີ້ເພິ່ນກໍຈ່າຍຄ່າທີ່ໃຫ້ເຈົ້າ 20,000. ໂດຍ ແລະເຮົາຍັງຄ້າງຄ່າທີ່ດິນນະ 25,000. ໂດຍ ຫຼັງຈາກເຮົາຈ່າຍໂຕນັ້ນແຫຼະ ຄືຊິໄດ້ໃບຕາດິນເລີຍ. ແມ່ນ ເພາະວ່າຂອງເຈົ້ານີ້ໄວສຸດ. ໂດຍ ໄວແຮງເນາະແມ່ເນາະ. ໂດຍ ໂດຍ ກໍຊິເປັນຂອງເຮົາ 100% ເພາະວ່າໄດ້ໃບຕາດິນຂອບທອງຄັກແນ່. ໂດຍ ເນາະ ສຸດທ້າຍນີ້ກໍຢາກໃຫ້ເຈົ້ານີ້ອວຍພອນອວຍໄຊໃຫ້ເພິ່ນເດີຫຼ້າເດີ. ໂດຍ ກ່າວຄຳຂອບບຸນຂອບຄຸນໃຫ້ເພິ່ນຢູ່ດີມີແຮງ. ໂດຍ ໂດຍ ຈັ່ງໃດກໍກາບຂອບບຸນຂອບຄຸນທາງພໍ່ໃຈດີ ແລະກະແມ່ບຸນທະວີເນາະ ທີ່ວ່າເອົາເງິນມາຜ່ອນດິນໃຫ້ນ້ອງນາງ. ໂດຍ ແລະກະຂອບໃຈທຸກຢ່າງທີ່ວ່າແມ່ເພິ່ນຊ່ອຍເຫຼືອຄອບຄົວນ້ອງນາງເຂົ້າມາ. ໂດຍ ໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີແມ່ເດີ ແລະກະພໍ່ນຳ ປາດຖະໜາສິ່ງໃດກໍຂໍໃຫ້ພໍ່ກັບແມ່ໄດ້ສິ່ງນັ້ນ. ໂດຍ ຄ້າຂາຍລ່ຳລວຍເງິນທອງ. ໂດຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໝັ້ນຍືນໝັ້ນຍືນພໍ່ກັບແມ່. ໂດຍ ເອົາອີ່ຫຼ້າ ກະຂອບບຸນຂອບຄຸນພໍ່ໃຈດີ ໝາກໄມ້ຍັງບໍ່ໄດ້ຂອບບຸນຂອບຄຸນ. ຮະ? ໝາກໄມ້ ນຳກັນແຫຼະແມ່. ໂດຍ ເອົາຂອບບຸນຂອບຄຸນໂລດລູກ. ກະຂອບບຸນຂອບຄຸນພໍ່ໃຈດີ ແລ້ວກະແມ່ຫຍັງກະ ແມ່ບຸນທະວີ. ແມ່ບຸນທະວີ ໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ. ໂດຍ ສາທຸ. ໂດຍ ແລ້ວກະ ໃຫ້ລູກເວົ້າບໍ່? ແນວໃດກໍໄດ້ແມ່. ຄັນບໍ່ເປັນຫຍັງດອກແມ່ ເຈົ້ານອນໂລດ. ໂດຍ ບໍ່ເປັນຫຍັງດອກ. ໂດຍ ແລ້ວກະຂອບໃຈທາງບ່າວພາມີເນາະ ທີ່ວ່າເປັນສະພານບຸນໃຫ້ຄອບຄົວນ້ອງນາງ ກໍຂໍໃຫ້ລວຍໆ ເຮັງໆ ປັງໆ ເດີ ສາທຸ ຍອດວິວ ຂຶ້ນຫຼາຍໆ ຢາກໄດ້ແທ້ໆ ລວຍໆ ນີ້ພີ່ນ້ອງເອີຍ ກໍຍອດວິວຫຼາຍ. ໂດຍ ສຸຂະພາບຕ້ອງມາກ່ອນ ຢ່າລືມສຸຂະພາບ ສຸຂະພາບແຂງແຮງນຳ. ໂດຍ ດູແລຕົວເອງຫຼາຍໆ. ໂດຍ ໂດຍ ມີແຕ່ຊ່ວຍເຫຼືອຄົນອື່ນ ຕົວເອງອັນນັ້ນກໍບໍ່ໄດ້ໄດ້ ແບບ ແມ່ນ ສູ້ໄປນຳກັນເນາະຫຼ້າເນາະ. ໂດຍ ຄືອ້າຍເຄີຍບອກຫັ້ນແຫຼະ ອ້າຍມາຖ່າຍເຈົ້າແລກໆ ແລ້ວກໍຫຼາຍໆຄົນທີ່ອ້າຍໄປຖ່າຍ ຄົນເຮົາຄິດດີທຳດີ ໂດຍ ຊື້ກິນບໍ່ໝົດ ຄົດກິນບໍ່ນານ ເພິ່ນວ່າ. ໂດຍ ຄິດດີທຳດີ ມື້ໃດມື້ໜຶ່ງ ຜົນທີ່ວ່າເຮົາເຮັດດີຈະຍ້ອນມາຫາເຮົາ. ໂດຍ ເຖິງໃຜຊິເວົ້າແນວໃດກໍຊ່າງ ເຮົາບໍ່ໄດ້ເປັນຄືເພິ່ນຄິດ ເຮົາບໍ່ໄດ້ເປັນຄືເພິ່ນເວົ້າ. ໂດຍ ແລະແມ່ນຊີວິດເຮົາອະນາຄົດຕໍ່ໄປແຫຼະ ເຖິງວ່າເພິ່ນຜູ້ນີ້ຈະມອງເບິ່ງເຮົາບໍ່ດີ ໂດຍ ແຕ່ວ່າຫຼາຍໆຄົນກໍຍັງໃຫ້ກຳລັງໃຈເຮົາ. ໂດຍ ເນາະຫຼ້າເນາະ. ສະນັ້ນເຮົາກໍຕ້ອງສູ້ ໂດຍ ເນາະ. ເອົາ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີເນາະຫຼ້າເນາະ. ໂດຍ ສະບາຍດີເດີ. ສະບາຍດີ.